ຕາກ້ອງ ໄປໃສເຮົາມື້ນີ້? ມື້ນີ້ເຮົາຊິພາທຸກຄົນໄປເລາະປ່າເນາະ ດ້ວຍລົດຊິງ ເຮົາຊິບຸກປ່າ. ອັນນີ້ຄືຜູ້ສາວມໍຕາກ້ອງນະເດີ ເດີ ສາວລາດ. ໂອ້ ຜູ້ສາວບ້ານເຮົາເດີຫັ້ນ. ພຸ້ນ ພຸ້ນ. ໄປ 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 ຕາກ້ອງ ໄປ. ນີ້ເນາະ ກໍຄືມື້ນີ້ຈຸດປະສົງຂອງເຮົາກໍຊິໄປເອົາຮາວລັກຄົວເນາະ ຢູ່ຫ້ວຍ. ໄປ ເປັນຈັ່ງໃດໄປເບິ່ງນຳກັນ. ເຊິ່ງຕອນນີ້ເຮົາກໍມາຮອດອັນນັ້ນແລ້ວເນາະທຸກຄົນ ມາຮອດທາງເຂົ້າປ່າແລ້ວ ແລະເຮົາຊິລົງຄ້ອຍ ບໍ່ຮູ້ວ່າລົດຊິບຶບຂຶ້ນໄດ້ບໍ່. ຈັກໜ້ອຍເຮົາຊິບັນທຶກອັນນັ້ນໄມ້ຮາວຫົວ ຈັກໜ້ອຍເຮົາໃສ່ລົດ ໄມ້ກໍບໍ່ໃຫຍ່ດອກ ໄມ້ນ້ອຍໆ. ດຽວມີຫຍັງໄປລຸຍເບິ່ງນຳກັນ ເຮົາຊິລົງຄ້ອຍ ເຮົາໃສ່ເກຍສອງ. ຕອນນີ້ເຮົາກໍມາຮອດອັນເປົ້າໝາຍຂອງເຮົາແລ້ວເນາະທຸກຄົນ ກໍຄືເຮົານີ້ ເຮົາຈະມາເອົາອັນນີ້ ເຮົາຊິເຮັດອັນນັ້ນ ຮົ້ວອ້ອມ ຮົ້ວອັນນັ້ນອ້ອມສວນເຮົາ ແລ້ວກໍອັນນັ້ນອຸປະກອນຂອງເຮົາກໍຄືມີ ມີຈັກສະຕິນ ແລະກະສຽມ ເພື່ອເຮົາຊິເຮັດທາງ. ເພາະວ່າກ່ອນເຮົາຊິເຂົ້າໄປກະເບິ່ງສະພາບທາງທຸກຄົນ ເບິ່ງຕາກ້ອງ ເປັນທາງພຸ້ນແຫຼະ ເຮົາຊິເລາະຕາມຫ້ວຍນີ້ແຫຼະ ເພາະວ່າມັນມີຮາວຮົ້ວຂອງເຮົາ ເຮົາຕັດໄວ້ຢູ່ເທິງ ແລ້ວເຮົາຊິຕັດໄມ້ ຂຸດທາງ ແປງທາງໜ້ອຍໜຶ່ງ. ດຽວໄປເບິ່ງສະພາບທາງກ່ອນໄປ. ນີ້ເນາະທຸກຄົນ ກໍຄືທາງເຮົາຊິໄປນີ້ ບໍ່ຮູ້ວ່າຊິໄປໄດ້ຫຼືບໍ່ ເພາະວ່າ ແຕ່ວ່າຢູ່ເທິງຫັ້ນເຮົາຊິໄປໄດ້ຢູ່ ມັນຊິງ່າຍກວ່າ ແຕ່ບ່ອນນີ້ມັນງ່ຽງ ເບື້ອງໜຶ່ງສູງ ເບື້ອງໜຶ່ງຕ່ຳ ຖ້າວ່າເຮົາຊິລົງຕາມຫ້ວຍນີ້ ມັນກໍລົງບໍ່ໄດ້ ເພາະວ່າຖ້າເຮົາລົງອັນນີ້ ມັນຊິ ເວລາເຮົາຊິອວຍຍາກເລີຍ ເຮົາຊິເອົາອັນນັ້ນໄມ້ເມືອຈັກໜ້ອຍ ມັນຊິຍາກ ເຮົາຊິໄດ້ຕັດຕົວນີ້ ແລ້ວກະເຮົາຊິຖົມບ່ອນຫຼຸດ. ຄົນ. ເຮົາຊິໄປ ເຮົາກໍຕ້ອງໄດ້ເບີກທາງກ່ອນ ເພາະວ່າມັນເປັນຫ້ວຍນີ້ ບໍ່ແມ່ນເປັນທາງ. ຊິໄດ້ຕັດໄມ້ນີ້ກ່ອນ. ໂອ້ຍ ຮຽບຮ້ອຍ ມື້ນີ້ບໍ່ໄດ້ງານ. ໂອ້ ທຸກຄົນເອີຍ ມາ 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 ຕາກ້ອງມາພີ້. ຫຍັງສາຍຂາດແລ້ວນີ້ ຊິເອົາຫຍັງຕັດເຮັດທາງ ບໍ່ຕາກ້ອງ? ຊິຍໍກໍຍໍບໍ່ໄດ້ທຸກຄົນ. ມັນເບື້ອງນັ້ນຍັງມີຢູ່ ໄມ້ມັນຍາວ. ໂອ້ ຊິໄດ້ແບກບໍ່ຈັກ ແບກກໍຫຼາຍເຕີບ ໄມ້ 70 ປາຍລຳ. ດຽວຫາວິທີແກ້ໄຂກ່ອນ. ປວດຫົວເດ້. ດຽວເຮົາສ້ອມຈັກກ່ອນ. ມາທຸກຄົນ ໃນເມື່ອເຮົາບໍ່ມີກະແຈຫົກຫຼ່ຽມນີ້ເນາະ ເຮົາຊິມ້າງອອກນີ້ ເຮົາຊິພາແກ້ໄຂໃນສະຖານະການແບບນີ້ເນາະ. ຖ້າຜູ້ໃດເປັນສະຖານະການແບບນີ້ເນາະ ມີກະແຈບລັອກ ແລ້ວກະມີພ້າ ຫຼືມີເຫຼັກຫຍັງໆກໍໄດ້ເນາະ ເຮົາຕອກນີ້ ຫຼືວ່າມີພ້ານີ້ເນາະ. ມາພີ້ຕາກ້ອງ ເຮົາຊິພາມາແກ້ໄຂນີ້ ນີ້. ກ່ອນອື່ນນີ້ ຄືເຮົານີ້ ເຮົາຕີແລ້ວນີ້ເນາະ ນີ້ ເຮົາບັກກ່ອນນີ້ ໃຫ້ມັນໄດ້ໜ້ານີ້ ໃຫ້ມັນໄດ້ນີ້ ນີ້ເນາະ. ແລ້ວຫຼັງຈາກນັ້ນນີ້ ໃຫ້ເອົາກະແຈຫົວທຽນນີ້ ກະແຈບລັອກນີ້ ໃຫ້ອັນນັ້ນເອົາເນາະ ທຸບເອົາເນາະ. ແຕ່ບໍ່ແມ່ນເນາະ ນີ້ ເຮົາທຸບຈັ່ງຊີ້ເນາະ ນີ້ເນາະທຸກຄົນ ນີ້ເນາະ ນີ້ກໍຄືໄດ້ແລ້ວນະ ເພາະວ່າໂຕນີ້ ນັອດໂຕນີ້ເຮົາຕອກແລ້ວ ນັອດໂຕນີ້ເຮົາບໍ່ທັນໄດ້ຕອກ ເຮົາຕອກມັນອອກແລ້ວໂຕນີ້ເນາະ. ແລ້ວຊິຕອກໃຫ້ເບິ່ງນັອດໂຕນີ້ເນາະ ມັນຊິອອກຫຼືບໍ່ອອກນີ້. ແຕ່ວ່ານັອດໂຕນີ້ເຮົາຕອກມັນອອກແລ້ວ ນີ້ເຮົາຕ້ອງຕອກແບບນີ້ ເຮົາແກ້ໄຂເພື່ອມີອັນນັ້ນ ຜູ້ໃດພໍ້ສະຖານະການແບບນີ້ເນາະ ດຶງສາຍຖົກ ສາຍຖົກຂາດ ເຮົາກໍບໍ່ມີກະແຈຊິມ້າງ ເຮົາກໍຕ້ອງໄດ້ຈຳເປັນຕ້ອງໄດ້ເຮັດແບບນີ້ ເພື່ອຊິເມືອບ້ານກໍມັນໄກ. ໄດ້ແລ້ວເນາະ ນັອດໂຕນີ້ໄດ້ແລ້ວນີ້ທຸກຄົນ ນີ້ໄດ້ ນີ້ເດ້ ເດ້ ຕ້ອງເຮັດແບບນີ້ເດີທຸກຄົນເດີ ເພື່ອເວລາເຮົາພໍ້ສຸກເສີນ ກໍລະນີເຮົາໄປປ່າ ເຮົາກະແຈເສຍເນາະ ກະແຈໂຕຫົກຫຼ່ຽມເຮົາຫັນອອກໂຕນີ້ມັນເສຍ ຫຼືວ່າເຮົາລືມຢູ່ເຮືອນເນາະ ເຮົາກໍແກ້ໄຂໄດ້. ຍັງເຫຼືອແຕ່ນັອດດຽວນີ້ ເຫັນບໍ່ທຸກຄົນ? ເຮົາກໍຊິບັກກ່ອນນີ້ ໃຫ້ມັນໄດ້ໜ້ານີ້ ຈຳເປັນແຫຼະ ເຮົາເສຍດາຍ ແຕ່ວ່າມັນຈຳເປັນ ເຮົາຊິເມືອເຮືອນກໍບໍ່ໄດ້. ນີ້ ເຮົາມາເບິ່ງຕອກນັອດສຸດທ້າຍ. ຕອກແບບນີ້ ກໍໜ້າຊິໄດ້ແລ້ວເນາະ. ໄດ້ແລ້ວ ມັນນັ້ນ ຄັບແຄບອັນນີ້. ນີ້ທຸກຄົນ ບ່ອນທີ່ວ່າມັນຂາດ ເຮົາເບິ່ງບ່ອນໃດ ເຮົາກໍບໍ່ແມ່ນຊ່າງຈັກດອກ ແຕ່ໃນກໍລະນີແບບສຸກເສີນ ເຮົາກໍ ໂອ້ຍ ແວ່ນມັນເຫ່ຍແລ້ວ ເກືອບເຂົ້າໃນ ລະວັງ ຖ້າມັນເຂົ້າໃນມັນຊິກັດເອົາແວ່ນ. ນີ້ ນີ້ ໂຕບັນຫາ ເຮົາຕ້ອງໄດ້ແກະອອກຫົວເກົ່າມັນນີ້ກ່ອນ ເຫັນບໍ່? ເຮົາກໍຊິໄດ້ໃສ່ຄືນ. ມາ ຖ່າຍໃກ້ໆນີ້ທຸກຄົນ ໃສ່ອັນນີ້ກ່ອນ ເພື່ອຊິໄດ້ໄມ້ລຳດຽວກໍບໍ່ແມ່ນເລື່ອງງ່າຍທຸກຄົນ. ຊ່ວງນີ້ແຮ່ງເປັນຊ່ວງວິກິດຊະ ມັນກໍແພງ ແພງ ໄປເອົານີ້ໃສ່ລົດກໍໃສ່ 100,000 ບໍ່ຮູ້ວ່າຊິກຸ້ມເມືອຫຼືບໍ່. ຕ້ອງໄດ້ເອົາສະຫຼັກນີ້ອອກກ່ອນ. ຫຼາຍມາແຍກມາຍອກ ເຮົາກໍບໍ່ຈັກດອກ. ນີ້ ວິທີການໃສ່ເຊືອກອັນນີ້ ຖ້າຜູ້ໃດຍັງບໍ່ທັນໄດ້ຈັບຈັກສະຕິນເນາະ ຖ້າກໍລະນີມັນຂາດແບບນີ້ເນາະ ເຮົາກໍຕ້ອງໄດ້ແຍ່ເຂົ້າຮູໂຕນີ້ກ່ອນ ແລ້ວຈັ່ງມາສອດໃສ່ໂຕນີ້. ນີ້ ນີ້ຮູມັນຢູ່ໃນນີ້ ເຮົາຕ້ອງສອດໃສ່ແບບນີ້ນີ້ ທຸກຄົນ ເບິ່ງນຳກັນເດີ ເພື່ອເປັນບົດຮຽນນຳກັນ. ເຮົາປະສົບການເຮົາກໍບໍ່ສູງດອກ ແຕ່ເຮົາຢາກບອກໃຫ້ທຸກຄົນ ແນະນຳໃຫ້ທຸກຄົນເບິ່ງນຳກັນ. ຖ້າກໍລະນີສຸກເສີນແບບນີ້ ເຮົາຊິແກ້ໄຂແບບໃດ? ເຮົາຕ້ອງເອົາຕົວລອດໄປກ່ອນ. ເອົ້າ ມັນຄືເຂົ້າບໍ່ໄດ້. ຄືຈັ່ງຊີ້ແຫຼະ ເຮົາຢູ່ໃກ້ກະແຈກໍບໍ່ມີ ເຮົາຕ້ອງເຮັດແນວໃດໃຫ້ມັນໄດ້. ເຂົ້າຍາກທຸກຄົນເອີຍ ເຮົາລົນໄຟບໍ່ຫຼາຍບາງຢ່າງ. ຫຼັງຈາກທີ່ວ່າເຮົາຊອມແລ້ວເນາະທຸກຄົນ ບໍ່ຮູ້ວ່າຊິໃຊ້ໄດ້ຫຼືບໍ່ເດີ ແຕ່ວ່າສາມາດແກ້ໄຂຊື່ໆ. ດຽວໄປເບິ່ງນຳກັນວ່າເຮົາຊິຕັດໄມ້ນີ້ສຳເລັດຫຼືບໍ່. ຖ້າຕັດບໍ່ໄດ້ກໍຄືເຮົາບໍ່ໄດ້ໄປ ເຮົາຕ້ອງໄດ້ແບກເອົາໄມ້ຈຳນວນ 75 ລຳ. ເລັດແລ້ວເນາະທຸກຄົນ. ມີແຕ່ເຮົາຊິເຄຍ ເຮົາຊິເຄຍໃຫ້ມັນເປັນທາງ. ສ່ຳນີ້ລົດໄປໄດ້. ບໍ່ໄດ້ກໍຊິບືນເອົາ. ຈຸດບ່ອນນີ້ເຮົາຕ້ອງໄດ້ເອົາໄມ້ຕົວນີ້ ເຮົາຊິຖົມເບື້ອງນີ້ ແລ້ວຂຸດໜ້ອຍໜຶ່ງ ເພື່ອບໍ່ໃຫ້ລົດມັນຍ່ວຍ. ໂອ້ ຕົ້ນແກ່ນເດີ ຕ້ອງໄດ້ສຳເລັດແລ້ວພາລະກິດອັນນີ້ ຊິໄດ້ຫຼືບໍ່ໄດ້ ຕ້ອງເຮັດໃຫ້ມັນໄດ້. ເຮັດສຳເລັດແລ້ວມື້ນີ້ນະ. ມາ ຕອນນີ້ເຮົາໄດ້ແປງທາງເປັນສຳເລັດເປັນທີ່ຮຽບຮ້ອຍເນາະ. ບໍ່ຮູ້ວ່າລົດຊິໄປໄດ້ຫຼືບໍ່. ມາເບິ່ງສະພາບອັນນີ້ເນາະ. ແຕ່ວ່າຄັນວ່າວິດຈຸດນີ້ກໍຄືເຮົາຜ່ານໄປໄດ້ເນາະ. ມັນກໍບໍ່ໄດ້ຍາກດອກ ແຕ່ວ່າຕ່າງແຕ່ວ່າມັນເບື້ອງໜຶ່ງມັນຕ່ຳ ເບື້ອງໜຶ່ງມັນສູງ. ດຽວມີຫຍັງເຮົາໄປລຸ້ນນຳກັນເດີ. ໃຫ້ຕາກ້ອງຖ່າຍເບິ່ງຕີນມັນຊິຢຽບແບບໃດນີ້ ລົດເຮົາຊິເປັນຈັ່ງໃດ ໄປເບິ່ງນຳກັນ ຜ່ານໄປໄດ້ບໍ່. ຕອນນີ້ເຮົາກໍມາຮອດເປົ້າໝາຍສູງສຸດຂອງເຮົາແລ້ວເນາະ ກໍຄືເຮົາຊິເອົາຮາວໂຕນີ້ເນາະ ກໍມາໃສ່ລົດ ລົດເຮົາກໍຈອດມາໄດ້ ເຮົາກໍບໍ່ຕັດ ຄອນໄມ້ໂຕນີ້ເຮົາກໍບໍ່ຕັດເນາະ ມັນມາຮອດອັນນີ້ ຕາກ້ອງກໍໄດ້ພັກຜ່ອນແດ່ຈັກໜ່ອຍ. ບໍ່ຕາກ້ອງ ເມື່ອຍບໍ່ຕາກ້ອງ? ເມື່ອຍ ເມື່ອຍ. ເພິ່ນວ່າເມື່ອຍ ກໍໄດ້ເອົາແຮງກ່ອນຈັກໜ່ອຍ ເພາະວ່າເຮົາລຳບາກນຳທາງຫົງຢານີ້ ໂອ້ ຢາກໜັກເຕີບທຸກຄົນ. ນີ້ແຫຼະ ກໍຄືເຮົາໄປຕາມຫ້ວຍ ເຮົາບໍ່ແມ່ນເສັ້ນທາງເກົ່າເນາະ ເຮົາກໍໄປຕາມຫ້ວຍ ລ່ອງຕາມຫ້ວຍນີ້ແຫຼະ ມັນກໍຮົກແດ່ແຫຼະ ມັນກໍມີຄອນໄມ້ຕັນທາງ ກໍຄືຈັ່ງຊີ້ແຫຼະ ແຕ່ຈຸເຮົາກໍຕ້ອງໄດ້ຜ່ານມາໄດ້ເນາະ ເພາະວ່າມາແຕ່ສອງຄົນ ອຸປະກອນເຮົາກໍມີແຕ່ຈັກຫັ້ນແຫຼະ ເຄື່ອງມືກໍໄດ້. ດຽວເຮົາຊິຕັ້ງກ້ອງ ແລະ ເອົາໄມ້ຂຶ້ນລົດ ແລ້ວກໍຍັງມີອີກສອງຈຸດ ສາມຈຸດໄມ້ຢູ່ ອັນນັ້ນຕິດທາງໃຫຍ່ເນາະທຸກຄົນ ອອກສູ່ທາງເຮົາຊິເມືອບ້ານ. ດຽວເຮົາຊິເອົາໄມ້ໂຕນີ້ຂຶ້ນກ່ອນ ນີ້ເຮົາຊິເອົາໄມ້ໂຕນີ້ຂຶ້ນກ່ອນ ແລ້ວເຮົາຊິຕັ້ງກ້ອງໄວ້ ເຮົາຊິເອົາໄມ້ຂຶ້ນລົດ. ເປັນຈັ່ງໃດ ໄປເບິ່ງ ໄປຕິດຕາມນຳກັນ. ຄົນສູ້ຊີວິດເນາະທຸກຄົນ ເຮັດຈັ່ງໃດ ເຮົາ ຊ່ວງວິກິດເຮົາກໍຕ້ອງໄດ້ສູ້ ຈັ່ງໃດກໍສູ້ນຳກັນເດີ. ໃຜທີ່ກຳລັງສູ້ຊີວິດກໍເບິ່ງນຳກັນເດີ ຝາກເບິ່ງນຳກັນ ຢູ່ນຳກັນ. ເອົາໄປຕົວະນາ.